ຫຼັງຄານີ້ນັ້ນ ໂດຍ ເທົ່າໃດເກາະນີ້ນະ? ທັງໝົດຫຼັງຄາ ແລ້ວກະໂຕເຮົາຊື້ເພີ່ມໃໝ່ອີກກະປະມານຢູ່ 10 ທາງຈ້າງ 15 ນີ້ແຫຼະ. 15 ປະຕູກະບໍ່ແມ່ນລ້ານແທ້ໆນະ ຂະໜາດຕອນນັ້ນລຸງຍັງຢູ່ກະຍັງເພິ່ນແບບວ່ານອນກາງຄືນ ເພິ່ນກະຈັບແຂນຈັບຂານະ. ໂອ້ ບໍ່ໄດ້ເດ້ຊະນີ້. ໂດຍ ນັ້ນແຫຼະ. ຂ້ອຍແທ້ ຂ້ອຍຈະໄປຫານໍ ແຕ່ເພິ່ນມາປ້າຂ້ອຍໂທວ່າໃຫ້ຂ້ອຍເມືອ ຂ້ອຍໄປຫານໍ ຈະຂຸດມັນແລ້ວ ເພິ່ນໂທໃຫ້ຂ້ອຍເມືອນີ້ ຂ້ອຍກໍເມືອ. ສະແດງວ່າຕອນລາວເສຍນີ້ລາວຢູ່ເຮືອນເນາະ. ໂດຍ. ເຈົ້າ. ມາຫຼັງຄາສີຟ້າຄັກແທ້ນີ້ພີ່ນ້ອງເອີຍເນາະ ລິມທາງຊ້ຳອັນນີ້ ໂອ້ ຜ່ານໄປຜ່ານມາ ຜ່ານມາຜ່ານໄປ ສຳບາຍບາດນີ້ພີ່ນ້ອງເນາະ ຂາດຫຍັງນີ້ມາເປະໂປ້ນຳລາວກ່ອນກໍໄດ້ພີ່ນ້ອງເນາະ ທາງບ່າວບຸນຄົງ ຫຼືວ່າທາງນ້ອງໄຊເນາະ ຮ້ານຄ້າຮ້ານຂາຍ ໂອ້ ຕ້ອງຍ່ອງຢູ່ພີ່ນ້ອງເນາະ ງາມໆໆ ລິມທາງ ໂອ້ ຊິໄດ້ມາເຊັນນຳລາວນີ້ແຫຼະພີ່ນ້ອງເນາະ. ໂອ້ ເອົາ ຖືວ່າຮ້ານຄ້ານີ້ກະ ໂອ້ ເປັນປີແລ້ວພີ່ນ້ອງເນາະ ມື້ນີ້ກະໄດ້ຂຶ້ນໂຄງຂຶ້ນສ້າງຫຼັງຄາແລ້ວພີ່ນ້ອງເນາະ. ເອົາ ກະຍິນດີນຳເນາະພີ່ນ້ອງເນາະ ຄວາມຂະຫຍັນເນາະ ຄວາມໝັ່ນພຽນ ຕັ້ງເປົ້າໝາຍ ຮ້ານຄ້າເນາະ ທາງລູກ ແລ້ວກະຖືວ່າທາງຄອບຄົວພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ໂອ້ ແດດແທ້ນີ້. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ. ກຳລັງຊິເດີນທາງຂຶ້ນໄປບ້ານແກ້ງຈ່ອງພີ່ນ້ອງເນາະ ຊິໄປເອົາຂີ້ງົວອີກກ່ອນພີ່ນ້ອງເອີຍ. ມື້ວານນີ້ລືມບອກເຂົາເຈົ້າວ່າໃຫ້ຂີ້ແວ້ໄວ້ ຄັນບໍ່ຂຶ້ນໄປເອົາ ດຽວເຂົາເຈົ້າຊິຈົ່ມເດ້ພີ່ນ້ອງເນາະ. ກໍເລີຍຊິຂຶ້ນໄປເອົາ ແລ້ວກໍແວະມາຢ້ຽມມາຢາມເບິ່ງທາງຮ້ານຄ້ານີ້ກ່ອນເນາະພີ່ນ້ອງເນາະ ທາງບ່າວບຸນຄົງເນາະ. ເອົາ ສະຖານທີ່ນີ້ແຕ່ກ່ອນນີ້ກໍເປັນໜອງສະອັນນີ້ເນາະ ເປັນໜອງສະ ແຕ່ວ່າດຽວນີ້ຖົມແລ້ວນີ້ພີ່ນ້ອງ ບຸກເບີກ ມີກະໂຕບນັ່ງກິນເຂົ້າກິນນ້ຳແຕ່ກ່ອນ ແຕ່ວ່າຮື້ມ້າງແລ້ວເນາະ ໄວ້ປຸກເຮືອນປຸກຊານຊະພີ່ນ້ອງ ໄດ້ຈັກສອງຫຼັງພຸ້ນຢູ່ນີ້ກະເນາະ. ໂອ້ ຫຼັງບັກໃຫຍ່ເຮືອນລາວກະ ໂອ້ ເນາະ. ຄັນເວົ້າກັບຮ້ານຄ້າຮ້ານຂາຍ ຫຼືວ່າມີການປຸກສ້າງນີ້ ບໍ່ຊຽງນີ້ຢາກແວ່ໂລດໄດ໋ພີ່ນ້ອງເນາະ. ເພາະວ່າມັກໃນຮ້ານນີ້ແຫຼະພີ່ນ້ອງເນາະ ການປຸກສ້າງນີ້ເຮົາຖືວ່າຄັກເລີຍພີ່ນ້ອງເນາະ. ໂອ້ ເນາະ ໃສ່ຂອບຄັກແທ້ນີ້. ໂອ້ຍເນາະ ຄັກແລ້ວນີ້ບາດນີ້. ເອົາ ສະບາຍດີເດີເນາະ ສົມຄົງ. ໂອ້ຍ ໃກ້ແລ້ວບາດນີ້. ໂດຍ ຍັງແຕ່ຊິໃສ່ປະຕູຕົວນີ້ແຫຼະ. ໂດຍໆ ເອົາ ເບິ່ງເດີ ໂທດເດີ ເສຍເດີ. ໂດຍ ຂອບໃຈ. ອັນນ່າ ທາງບ່າວບຸນຄົງນີ້ກະມີຊ່ອງໄດ໋ພີ່ນ້ອງ ຊ່ອງຢູທູບ. ໂດຍ. ຊ່ອງຢູທູບເປັນຂອງຕົວເອງນຳເນາະ ຕົວນີ້ກະຖ່າຍຄລິບຖ່າຍຫຍັງລົງໄປ. ໂອ້ ພໍດີລະ ຜ່ານໄປຜ່ານມາ ເຊັນນຳແດ່ເດີ. ໂດຍ ແຮງມັກແລ້ວ. ບໍ່ຈ່າຍສົດເລີຍ ຂໍເຊັນນຳແດ່ເດີ. ໂດຍ ຄະແນນວ່າໄດ້ ອັນນ່າ ແລ້ວເຮືອນພັດບໍ່ມີເຄື່ອງຂາຍບາດນີ້. ຕ້ອງມີເງິນລົງນີ້ ໂດຍ ໄດ້ນີ້ເນາະ. ແມ່ນແຫຼະ ເພາະວ່າ ໂອ້ ໂຕນີ້ກະ 10 ປາຍແລ້ວເຮົານະ. ໝົດນີ້ ແລ້ວກະ ສະເພາະຊຸດຫຼັງຄານີ້ນັ້ນ ໂດຍ ເທົ່າໃດເກາະນີ້ນະ? ທັງໝົດຫຼັງຄາ ແລ້ວກະໂຕເຮົາຊື້ເພີ່ມໃໝ່ອີກກະປະມານຢູ່ 10 ທາງຈ້າງ 15 ນີ້ແຫຼະ. 15 ລ້ານ. ໂດຍ. ອັນນີ້ກະຈ້າງເຂົາເຈົ້າບໍ່? ໂດຍ ຈ້າງໃຫ້ເພິ່ນມຸງໂຕນີ້ຊື່ໆນະ. ຈ້າງມຸງຂຶ້ນອັນໂຄງຫຼັງຄາເນາະ. ໂດຍ ແມ່ນແຫຼະ. ເທົ່າໃດ ແລ້ວກະຈ້າງ ເພິ່ນຊິຕິດໄມ້ໂຊລານີ້ແຫຼະ ແລ້ວກະບານປະຕູໂຕນີ້. ຈ້າງເທົ່າໃດເກາະ? ໂຕນີ້ບໍ່? ລາຄາຈ້າງຂຶ້ນ ລາຄາຈ້າງ ເພິ່ນເອົາເນາະ ທາງຕິດໂຕນີ້ 3 ລ້ານ. 3 ລ້ານ. ໂດຍ. ໂອ້ ກະທຳມະດາຊະເນາະ. ໂດຍ. ໂອ້ ເຮັດຈັກມື້ເກາະນີ້ນະ ວ່າບໍ່ຄົງ? ເພິ່ນເຮັດຫ້າມື້ ແຕ່ຍັງບໍ່ແລ້ວເດ້ນີ້ ຍັງໂຕນີ້ແຫຼະກັບປະຕູໂຕນີ້ ຍັງຊິເກັບຕົກໂຕນີ້ຢູ່ເນາະ. ໂດຍ ແມ່ນແຫຼະ ຍັງບໍ່ແລ້ວເດ້ ໂຕນັ້ນກະຍັງ ແຕ່ວ່າເພິ່ນຄາວຽກເດ້. ໂດຍ ໂດຍ. ໂອ້ ນີ້ເຮັດຄັກແທ້ນີ້ ຊິໃຊ້ປະຕູດຶງບໍ່ນີ້ນະ? ໂດຍ ແມ່ນແຫຼະ. ເພາະວ່າເຮັດ ຕ້ອງເຮັດປີກໂຕນີ້ໄວ້ເດ້ເນາະ. ໂດຍ ໂຕນີ້ເຮົາເຮັດເອງໂຕນີ້. ອໍ ນີ້ເຮັດເອງບໍ່? ກໍ່ເອງໂຕນີ້. ໂອ້ ເນາະ ເຮັດແຕ່ສາບໂບກເນາະ. ໂດຍ. ສາບໂບກ ຈັບຂອບ ແລ້ວກະແມ່ນໄດ້ລະ ໂຕເລື່ອນສອງບານ. ໂດຍ. ຂ້າງນອກນີ້ກໍໝ່ອງນັ່ງເນາະ. ໂດຍ ແມ່ນລະ. ນັ່ງ ໃສ່ເວົ້າຄືວ່າແຄບແທ້ນ້ອຍແທ້ ໂອ້ ນີ້ວ່ານ້ອຍ ບໍ່ໄດ້ນ້ອຍແລ້ວເຮົາວ່າ ຂະໜາດວ່າມີເຄື່ອງໃຊ້ຢູ່ນີ້ເຕັມ. ບໍ່ໄດ້ນ້ອຍເດ້ນີ້. ໂດຍ. ລົງເຄື່ອງນີ້ ໂອ້ຍ ເຕັມຄັກນີ້ ເບິດຫຼາຍຢູ່ດອກ. ແມ່ນແຫຼະ ເພິ່ນວ່ານ້ອຍ. ຊິເຮັດໃຫຍ່ໝົດໂຕນີ້ ເຮົາວ່າ ໂອ້ ຄັນເຮັດໃຫຍ່ໝົດໂຕນີ້ກະ ເຮົາວ່າ ກະແນວວ່າເຮົາມີເງິນໄປ ເຮົາວ່າ ອັນນີ້ໄດ້ຊ່ຳນີ້ກະບຸນແລ້ວ ເຮົາວ່າ. ອໍ ນີ້ກະສຸດແລ້ວ ນີ້ກະເນາະ. ໂດຍ ມີ ຮ້ານຄ້າຮ້ານຂາຍ ຕັ້ງໃນຕູ້ເນາະ ຕູ້ໂດກຕູ້ເຢັນ. ໂດຍ. ໂຊນໃນພຸ້ນ. ໂດຍ ຈັກນຳເພິ່ນວ່າຊິຂາຍ ຢູ່ນີ້ວ່າຂາຍເຄື່ອງ ເພິ່ນວ່າ ຈັກມີເງິນມາຊິໃຊ້ ຂາຍແບບວ່າຂາຍຊົງເສື້ອຜ້າ ມີຫຍັງນີ້ ຂາຍແຕ່ຂະໜົມຊື່ໆ ກະ ໂອ້ ມີແລ້ວ. ຕົ້ມຂະໜົມ ຂະໜົມ ກະຄືວ່າແລ້ວ ມັນເປັນຮ້ານ ເຮົາຢາກຂາຍຫຍັງເຮົາກະລົງເນາະ. ໂດຍ ແມ່ນລະ. ຢູ່ທີ່ວ່າຕົ້ນທຶນເຮົານີ້ແຫຼະ. ແຕ່ທຳອິດເຮົາກະໜ້ອຍໜຶ່ງກ່ອນວ່າ ຂາຍແບບວ່າຂາຍເລັກໆນ້ອຍໆກ່ອນ. ຄັນມີທຶນມື້ໜ້າເຮົາກະເຮັດຂາຍຫຼາຍໆອີກຫັ້ນນະ. ທຶນເລັກໆກະຄືເວົ້າຫັ້ນແຫຼະເນາະ. ໂດຍ. ເຮົາຄ່ອຍເປັນຄ່ອຍໄປ. ໂດຍ. ແຕ່ຢູ່ເຮືອນເຮົານີ້ກະມີແຕ່ໂຕະວ່າງເດ້. ໂດຍ. ບໍ່ໄດ້ມີເຄື່ອງລົງເລີຍດຽວນີ້ນະ. ໂດຍ. ເຄື່ອງມັນແພງຫຼາຍ ແລ້ວບໍ່ມີເງິນທຶນດຽວນີ້ນະ. ໂດຍ ໂດຍ ອັນນີ້ກະຄືດຽວແຫຼະ ເຮົາເຮັດຊື່ໆ ບາງເທື່ອເຄື່ອງມັນແພງ ແລ້ວກະ ທຶນມັນລາຄາສູງຫຼາຍ ກະເລີຍໂຕະວ່າງເບິດເລີຍໃນເຮືອນດຽວນີ້ກະ. ໂດຍ. ເລີຍຊິເອົາເງິນໄດ້ທຶນມາ ແບບວ່າເຮົາ ແຕ່ກີ້ຍັງວ່າເຄື່ອງຂອງກະທຳມະດາ ກະພໍໄດ້ລົງເຄື່ອງກະພໍແໜ້ນໆ ຈັກໜ້ອຍຫັ້ນຂະ. ໂດຍ. ນີ້ວ່າງເລີຍດຽວນີ້ກະ. ອັນນີ້ກະຕອນດຽວນີ້ແຫຼະ ຈັກໜ້ອຍກະບໍ່ມີເງິນແລ້ວກະແລ້ວ. ເນາະ ເອົາ ເທພື້ນບາດນີ້ເນາະ. ໂດຍ. ເທພື້ນ ເທພື້ນແລ້ວກະແມ່ນສາບ ຕູກະແມ່ນໄດ້ລະ ເຫຼືອອີກ ບໍ່ໄດ້ໂບກແລ້ວ ຢ່າແລ້ວ ມີແຕ່ແບບນີ້ເລີຍແຫຼະ. ບໍ່ໄດ້ໂບກບໍ່? ໂດຍ ມີແຕ່ຕິດຕົວນັ້ນ ແລ້ວກະຄັນວ່າມີເງິນແລ້ວກະຊິຊື້ຂະໜົມເຂົ້າຕົ້ມມາຫຍັງຂາຍເລີຍນະ. ຄັນວ່າໂບກກະແມ່ນວ່າ ກິນເຂົ້າກິນນ້ຳແລ້ວ? ກິນມາແລ້ວ ບ່າວພົງເອີຍ. ໂດຍ. ຮຽບຮ້ອຍລະ ກິນມາແລ້ວ. ດົນແລ້ວບໍ່ເຫັນໜ້າບ່າວສຽງ. ຍັງວ່າແຫຼະ ຍັງວ່າ. ໂດຍ. ຕ່າງຄົນກະຕ່າງໄປລົດ ໂອ້ຍ. ຄືວ່າທາງນ້ອງເພິ່ນມານຳບໍ່? ນ້ອງໄວບໍ່? ໂດຍ ແມ່ນແຫຼະ ນ້ອງໄວມາ. ມາຢູ່ໄດ້ບໍ່ ຫຼືວ່າມາຫຼິ້ນນຳ? ມາຢູ່ເລີຍເດ້. ເອົ້າ ມາຢູ່ໄດ້ບໍ່? ໂດຍ ແມ່ນແຫຼະ. ເພາະວ່າຢູ່ພຸ້ນກະບໍ່ມີໃຜນະ ມີແຕ່ຄືວ່າແຫຼະ ຄັນວ່າຢູ່ພຸ້ນກະມີແຕ່ວ່າເຂົາຊິ ພໍ່ຕູ້ນັ້ນແຫຼະ ພໍ່ຕູ້ກະບໍ່ແມ່ນຫຼານແທ້ໆນະ ຂະໜາດຕອນນັ້ນລຸງຍັງຢູ່ກະຍັງ ເພິ່ນແບບວ່ານອນກາງຄືນ ເພິ່ນກະຈັບແຂນຈັບຂານະ. ໂອ້ ບໍ່ໄດ້ເດ້. ໂດຍ ນັ້ນແຫຼະ ເຮົາວ່າ ພີ່ນ້ອງເນາະ. ໂດຍ. ເສື້ອສີຊົມພູນີ້ແຫຼະເນາະ. ໂດຍ. ໃຫຍ່ລະມາບັດນີ້ເນາະ. ສະບາຍດີ. ໂດຍໆ ເອົາ ສະບາຍດີລະ ພໍດີເດ້ນີ້ ໄປນຳກັນເດີນີ້ເນາະ. ໂດຍ. ເຫງົາ ພໍດີແຫຼະ. ມາຢູ່ພີ້ເລີຍບັດນີ້ເນາະ. ໂດຍ ແມ່ນລະ. ເພາະວ່າອັນເນາະ ອັນກ່ອນອື່ນກະດຽວອັນຂໍສະແດງຄວາມເສຍໃຈນຳທາງອັນນີ້ນຳພີ່ນ້ອງເນາະ. ໂດຍ. ທາງລຸງເດີ. ໂດຍ. ລຸງເດີມບໍ່? ແມ່ນແຫຼະ. ທາງລຸງເດີມເນາະ ລາວເສຍຊີວິດພີ່ນ້ອງ ກ່ຽວກັບສຸຂະພາບຮ່າງກາຍລາວເອງບໍ່? ແມ່ນໆ ກ່ຽວກັບສຸຂະພາບລາວ ເພາະວ່າລາວເປັນແຕ່ດົນແລ້ວນະ. ຕັ້ງແຕ່ຕອນທີ່ວ່າມານີ້ລາວກໍເຈັບເລີຍເນາະ. ໂດຍ ແມ່ນ. ຕອນນັ້ນກໍໄດ້ຍິນຂ່າວ ຕອນນັ້ນແຫຼະ ເຈັບຕອນນັ້ນ ແລ້ວກໍພໍດີດົນກໍໄຄໆແດ່ວ່າ. ພໍດີສອງເທື່ອເຮົາເມືອ ສອງເທື່ອເນາະ. ເທື່ອທີ 11 ຫັ້ນຄິດວ່າຊິບໍ່ລອດແຫຼະ ກະລອດບາດນີ້ ລອດແລ້ວກະເຮົາເມືອບາດນີ້ ມາຢູ່ນີ້ ມາບາດນີ້ເພິ່ນໂທມາວ່າເສຍຊີວິດແລ້ວ ກັບອີກ ເຮົາ ໂອ້ ສອງເທື່ອແລ້ວວ່າ. ນ້ອງນຸດດານີ້ກໍສາມເທື່ອ. ອັນນ່າ ທາງຕອນລຸງເຈົ້າເສຍນະ ຢູ່ນຳກັນຢູ່ບໍ່ສະຫຼະ? ຂ້ອຍແທ້ ຂ້ອຍຈະໄປຫານໍ ແຕ່ເພິ່ນມາປະຂ້ອຍໂທໄວ້ ຂ້ອຍເມືອ. ຂ້ອຍໄປຫານໍ ຈະຂຸດມັນແລ້ວ ເພິ່ນໂທໃຫ້ຂ້ອຍເມືອນີ້. ຂ້ອຍກໍເມືອ. ສະແດງວ່າຕອນລາວເສຍນີ້ລາວຢູ່ເຮືອນເນາະ. ໂດຍ. ເຈົ້ານະໄປຫານໍຂົມ. ໂດຍ. ຫັ້ນຢາກໄປດີຕະຫຼອດເລີຍເອີຍ ໄປດີ. ໂດຍ ເອົາ ບາດນີ້ກະຊິມາຢູ່ພີ້ບາດນີ້ເນາະ ເພາະວ່າລຸງນີ້ເພິ່ນກະອັນນີ້ເດ້ເນາະ. ຄືບໍ່ຢູ່ນຳພຸ້ນລະສະ ນຳແມ່ນ້າໄດ້ຊະ ບໍ່ໄດ້ ບໍ່ຢູ່. ແມ່ນ້າບໍ່ ຄືວ່າແມ່ແທ້ ລືມລະ. ອັນນັ້ນ ບໍ່ແມ່ນ ປ້າເດ້ເນາະ. ປ້າ ປ້າເນາະ. ປ້າກັບປ້າ ບໍ່ແມ່ນປ້ານັ້ນ ບໍ່ແມ່ນປ້າແທ້ໆເນາະ ປ້າຫ່າງໆ. ເພິ່ນຢູ່ນຳຫຼັງ. ມາຢູ່ພີ້ເລີຍ ຢູ່ນຳນ້ອງໄຊ ດີແລ້ວ ບັດນີ້ມີຫຍັງກໍເບິ່ງຢູ່ນຳກັນເນາະ. ເອີຍ ບາຍບາຍແມ່ ບາຍບາຍແມ່. ເອົາ ລົດຢູ່ໃສ ຢູ່ໃສລົດຊິ ເນາະ ດີແລ້ວ ບັດນີ້ເປີດຮ້ານຄ້າແລ້ວ ບໍ່ຊຽງຊິມາເຊັນນຳແດ່ເດີ. ໂດຍ. ເຊັນ ໂອ້ ຫຼາຍຢ່າງຫຼາຍແນວຢູ່ເດ້ເນາະ. ເຊັນເຂົ້າສານບໍ່? ເຊັນແນວຢູ່ແນວກິນຫັ້ນແຫຼະ. ເຊັນໄດ້ແຕ່ຄືນໄດ້. ໂຢ ຈັກຍາມໃດເດ້ນີ້ ບໍ່ແນ່ເດ້ເນາະ. ເຮົາມີພຸ້ນແຫຼະ ປີໜຶ່ງຈັ່ງຈ່າຍ. ໂອເຄ ໄດ້ ປີໜຶ່ງ 2 ປີ. 10 ປີບໍ່ໄດ້ແລ້ວ 10 ປີໃຫ້ນະບ່າວເລີຍ. ເອີ ເອົາເລີຍແຫຼະເນາະ. ໂອ້ຍເນາະ ເອົາ ໃຊ້ຢູ່ ອັນນີ້ກະເຮັດເອງນຳແດ່ເນາະ. ໂດຍ. ເພາະເຈົ້າກໍເປັນຊ່າງຢູ່ ລາວກໍເຮັດເອງ ຄັນວ່າຈ້າງໄປເລີຍມັນກໍ ໂອ້ ບໍ່ ໜັກເຕີບແລ້ວ. ຊ່າງຊຸມນີ້ເຂົາເຈົ້າກໍເອົາແພງ. ໂອ້ຍ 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 ໂອ້ຍ. ໄປ ໄປກິນເຂົ້າແລ້ວບໍ່ຊຸມເຈົ້າ? ກິນແລ້ວ. ເຈົ້າກິນແລ້ວ? ເອີເນາະ ລືມ. ເພິ່ນຍັງບໍ່ທັນໄດ້ກິນເຂົ້າ ແຕ່ເພິ່ນກິນໝີ່. ກິນໝີ່. ເຮົາຍັງບໍ່ທັນໄດ້ກິນເຂົ້າເລີຍ. ເອີ. ໂຕບໍ່ກິນ. ແມ່ນບໍ່ກິນ ບໍ່ມີອາຫານເລີຍບໍ່ໄດ້ກິນ. ແຕ່ແມ່ເຈົ້າຢູ່ເທິງພຸ້ນບໍ່ຊະ? ໂດຍ. ເປີດໄດ້ເລີຍບໍ່? ໂອ້ ເບິ່ງເດີ. ໂອ້ຍ ລາວ ນ້ອຍກໍຍັງຊ່າງຂີ່ລົດ. ເອີ. ມັມ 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 ເນາະ ມັມ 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 ມັມ. ມາຫາ ແປັບດຽວນີ້ກໍເນາະ. ໂດຍ. ຍ່າງນັ້ນນະບໍ່ ບໍ່ບຸນຄົງ? ຍ່າງແລ້ວ ຮຽບຮ້ອຍແລ້ວເນາະ. ບໍ່ ແບບວ່າບໍ່ຖະໜັດປານໃດນະ. ກຳລັງເລີ່ມນະເນາະ. ໂດຍ ກຳລັງເລີ່ມຍ່າງ. ເອົາ ສະບາຍດີປ້າລຸງກ່ອນ. ແຕ່ວ່າສະບາຍດີ ເອີ້ນພໍ່ ເອີ້ນຊື່ພໍ່ຊື່ແມ່ນີ້ໄດ້ແລ້ວເນາະ. ໂດຍ. ຍັງຢູ່. ຍັງບໍ່? ແຕ່ຮູ້ແລ້ວເຂົາວ່າສະບາຍດີ ເພິ່ນກໍສະບາຍດີຍົກມືໄດ້. ບໍ່ ຄືຊິລອງ ແລ້ວກໍຮູ້ຢູ່ເນາະ. ເອົາ ຢູ່ນຳເອື້ອຍ. ບາຍບາຍ ບາຍບາຍ. ໂອ້ຍ ແມ່ ແມ່ ຍັງບໍ່ ໃຫ້ລະບາດນີ້. ເອີ ຈ້ະ ຢູ່ນຳເອື້ອຍ. ໂອ້ຍ ເບິ່ງ ເນາະ ຫຍ້າກໍເນາະ ໂພດເນາະ. ຮົກອີ່ຫຼີເດ້ຊັ້ນນະ. ຄ່ອຍເສຍໄປນີ້ແຫຼະ. ຄ່ອຍເສຍໄປ ເສຍແລ້ວ ແລ້ວກໍແມ່ນຊິເທພື້ນໄດ້ບໍ່ນີ້ນະ? ໂດຍ ແມ່ນແຫຼະ. ມີແຕ່ພໍ່ເສຍຫຍ້າ. ຊື້ແລ້ວ ເອົາເສຍໜ້ອຍດຽວ. ຊື້ແລ້ວປູນມາຫຍັງ? ປູນກໍຊິໃຊ້ຢູ່ປະມານ ໄດ້ບໍ່ 10 ສອບ? ແປດ ແປດສອບບໍ່? ໂດຍ. ຫ້ອງ ລົງໃຫ້ກີກໃສ່ສອງ ຫ້ອງລະສາມບໍ່ ຫ້ອງລະສີ່ເນາະ. ໂດຍ. ໃສ່ຫ້ອງລະສອງ ຫ້ອງລະສອງເນາະ. ໂດຍ. ມີຢູ່ສີ່ຫ້ອງເປັນແປດ. ແຕ່ວ່າເທທຳມະດາກໍໄດ້ນະ ແບບບາງໆກໍໄດ້ນະ. ເຖິງເທື່ອນັ້ນກໍຈັ່ງຕິດກະເບື້ອງເອົາເນາະ. ໂດຍ ມັນຈັ່ງສະອາດ. ຊິຕິດກະເບື້ອງ ແລ້ວ ຕິດກະເບື້ອງກະໂລໃສ່ ມັນຈັ່ງສະອາດສະອ້ານ. ບໍ່ໄດ້ຕິດແລ້ວ ວ່າມີງົບຫັ້ນນະ ເວົ້າ ໂດຍ ແມ່ນ ເພື່ອອະນາຄົດເນາະ. ແມ່ນໆ. ເອົາ ມີຫຍັງແນ່ນອນເດ້ ຈຶ່ງເທື່ອຖືກເລກເຮັດນີ້ເດ້ຊະເນາະ. ໂດຍ ເນາະ ຖືກເລກລາງວັນນີ້ ໂຫ ເຫັນບໍ່ 12 ຕື້ເຂົາເຮັດນະ. ເອີຍ 12 ຕື້ ເຮືອນໃຫຍ່ກວ່ານີ້ແຫຼະ. ບໍ່ສຳບາຍເດ້ບໍ່ ຊີວິດນີ້. ເອີ ພາລະນີ້ ໂອ້ຍ 12 ຕື້ພຸ້ນ ຂ້ອຍຊິເຮັດເຮືອນ ໂອ້ຍ ໂລ່ງເລີຍແຫຼະ ສຳບາຍເລີຍແຫຼະ. ເອົາ ເອົາ ໂອ້ຍ ອັນ ມາມື້ວານນີ້ບໍ່ ຫຼືວ່າມາໄດ້ຈັກມື້ແລ້ວ? ໄວນະ. ມາກັບໃຜອັນນີ້ນະ? ກັບອັນນີ້ເມຍຂອງດາວນັ້ນແຫຼະ. ມານຳກັນກັບທາງອັນຜູ້ເອື້ອຍຫັ້ນເນາະ. ແຕ່ເຊົ້າ ຢ່າເຮັດ. ຊ່ວງນີ້ກໍມີໜໍ່ຂົມຢູ່ບໍ່? ມີໜໍ່ຂົມຫຼາຍຢູ່ບໍ່? ມີ ມີບັກຫຼາຍ. ຫາກິນຍາກຊ່ຳເນາະ. ແຕ່ວ່າບໍ່ໄດ້ໄປຫາ ບໍ່ໄດ້ໄປຫາ. ນ້າບ່າວກໍຢູ່ນຳກັນນຳລຸງເນາະ. ຢູ່ ເຮືອນນະ. ອໍ ເຮືອນບໍ່ຊຽງນະ ຢູ່ເຊົ່າອີກຫຼັງໜຶ່ງ. ເຊົ່າຫຼັງ. ກຳລັງປູກຜັກປູກຫຍັງຢູ່. ຜັກ ຊິໄປເອົາຂີ້ງົວຢູ່ບ້ານແກ້ງຈອງຢູ່ ຂີ້ແບ້ບອກເຂົາເຈົ້າເອົາໄວ້ໃຫ້. ຜັກປູກດຸອີ່ຫຼີເນາະ. ບໍ່ ມັນຕ້ອງປູກໄດ໋ ເພາະວ່າເດີ່ນມັນກວ້າງເດ້ ມັນບໍ່ໄດ້ຄືໝ່ອງຄືເດີ່ນເຮືອນລຸງຢູ່ໄດ໋ ມັນເປັນເຮືອນສວນເດ້. ມາມ່າເອີຍ ມາມ່າບໍ່ຮັກແລ້ວ ອຸ້ຍ ມັນງ່າຍຢູ່ດອກ. ມາອຸ້ມແລ້ວ. ຂຶ້ນໄປໜ້ອຍໜຶ່ງ. ອັນນັ້ນ ເອົາໄມ້ມາໃຫ້ລາວເວົ້ານີ້ລະ ໄມ້ມາກ່ອນ. ຂຶ້ນໄປທາງໂຮງຮຽນເດ້. ໂອເຄ ອ່ະ ນ້ອງລາວໃຫ້ໄປທາງໂຮງຮຽນນະ ຂຶ້ນໄປທາງໂຮງຮຽນບ້ານດົງ ມສ ບ້ານດົງນະ ກໍລົງມາກະດຽວກໍແມ່ນລະ. ຂຶ້ນໄປທາງແວໂຮງຮຽນຫັ້ນເນາະ. ແມ່ນ ແຖວໂຮງຮຽນນັ້ນ ມັນມີເຮືອນນະ ສາມສີ່ຫຼັງດອກແຖວນັ້ນນະ ບໍ່ໄດ້ຖີ່ຄືແຖວເຮືອນລຸງ. ເນາະ ບໍ່ໄດ້ໄປອັນທາງນັ້ນໄດ້ສາຍສ່ຽວແລ້ວ ບໍ່ໄດ້ໄປຫຼິ້ນນຳກັນນະບໍ່ດຽວນີ້? ຕ່າງຄົນຕ່າງນັ້ນລະ. ເມື່ອວານນີ້ກໍໄປຫຼິ້ນ ຜູ້ນາໄດ໋. ໂດຍ. ໂອ້ຍເນາະ ເອົາ ໄປຫຼິ້ນ ເພາະວ່ານ້ຳມັນມັນຂຶ້ນຫຼາຍອີ່ຫຼີ. ໂອ້ ບໍ່ຕິແລ້ວ ນ້ຳມັນ ຕາຍເລີຍ 20,000 ນີ້ເນາະ. ຍັງວ່າເຮັດວຽກດຽວນີ້ນີ້ ອືດແຕ່ນ້ຳມັນເດນີ້ ນ້ຳມັນຫຼາຍ ນີ້ຕາຍເລີຍ. ຄັນແມ່ນເຮົານີ້ຕາຍເລີຍ ລົດໃຫຍ່. ເຕີມໜ້ອຍໆກໍເປັນລ້ານເປັນລ້ານ. ໂອ້ຍ ແພງ ທຸກແລ້ວ ຊິໄປຫາ ຊິເມືອ ບັດຂຶ້ນມາຮອບໜ້າ ຢ້ານໄດ້ເອົາລົດໄຟຟ້າມາຂີ່ເຮັດວຽກຢູ່. ບໍ່ ເພາະວ່າມັນນ້ຳມັນບໍ່ໄຫວ. ລົດໄຟຟ້າ ລົດໄຟຟ້າ ລົດຂີ່ເຮົານີ້ແຫຼະ. ລົດຈັກບໍ່? ບໍ່ແມ່ນລົດຈັກ ລົດໄຟຟ້າ ໄຟຟ້າ. ແບບໃດ? ລົດໃຫຍ່ຫຼືລົດ? ກະແບບນີ້ແຫຼະ ໃຫຍ່ ຫາກໃຫຍ່ກວ່ານີ້ ຊົງມັນເປັນຄືລົດຈັກ ໃຫຍ່ຢູ່ ກໍໄດ້ປະຢັດ. ມັນບໍ່ໄຫວ ມັນແພງໂພດນ້ຳມັນນີ້. ໂອ້ຍເນາະ ເອົາ ເບິ່ງກ່ອນ ທາງນ້ອງໄວເນາະ ມາຢູ່ພີ້ແລ້ວ ບາດນີ້ຢູ່ພຸ້ນບໍ່ມີຄົນຢູ່ນຳ ພີ່ນ້ອງເອີຍ. ມັນຍັງໄມ້ຫຍັງອັນນີ້ນີ້ ຄືມີແຕ່ເຫຼັກແທ້ນີ້ ຄືມີແຕ່ເຫຼັກແຕ່ຫຼາແທ້. ອຶບ ເອົາ ເບິ່ງກ່ອນເດີພີ່ນ້ອງ ເອົາອັນນີ້ໃຫ້ນ້ອງເພິ່ນກ່ອນ. ໂອ້ຍເນາະ ເອົາ ດຽວມີໂອກາດວັນເວລາດີໆກ່ອນ ຊິມານັ່ງຫຼິ້ນນຳໃໝ່ອີກ. ນັ່ງກິນເຂົ້າກິນນ້ຳນຳກັນເນາະ. ຄັກຢູ່ເດ້ນີ້ພີ່ນ້ອງເອີຍ ບັນຍາກາດແຕ່ດົນເລີຍ. ເພາະວ່າແລ້ວຊ່ວງນີ້ກໍທີມງານແຕ່ລະຜູ້ແຕ່ລະຄົນກໍຍັງເນາະ ເມືອບ້ານເມືອຊ່ອງນຳແດ່ ໄປໆມາໆ ຜູ້ເຈັບຜູ້ເປັນນຳແດ່ ຊ່ວງນີ້ກໍພີ່ນ້ອງເອີຍ. ເອົາ ນີ້ລະ ບໍ່ມີຫຍັງວ່າມັນຄົງເດີ ເອົາໝີ່ຫັ້ນແຫຼະໄວ້ຕົ້ມໃຫ້ທາງລູກໆ ກໍໄດ້ຕົ້ມແລ້ວກໍໃສ່ຜັກໃສ່ຫຍັງນຳ ມັນຈັ່ງອັນນີ້ ແຕ່ກິນແຕ່ໝີ່ດິບຫຼາຍ ມັນຊິ ຈັກໜ້ອຍວ່າຊິ ຜິວມັນຊິເຫຼືອງ ຈັກມັນຊິລົ້ມ ບໍ່ມີເຫື່ອມີແຮງ ໂດຍ ເພາະມັນເປັນແປ້ງເດ້. ນີ້ກະ ໂອ້ ຄັກຢູ່ ກິນ ມັນເປັນອາຫານກິນງ່າຍເນາະ ໂດຍ ອາຫານກິນງ່າຍ ຄັກຢູ່ເດ້. ເຊົ້ານີ້ກໍກິນໝີ່ແຫຼະເພິ່ນ ຫັ້ນ ໂອ້ຍ ເຊົ້າ ກິນໝີ່ເລີຍ. ໂອ້ ເຂົາບໍ່ໄດ້ນົວ ໄປລວກ ຂ້ອຍໃຫ້ລາວລວກໃຫ້ຂ້ອຍ ລາວບໍ່ລວກໃຫ້ ຂ້ອຍຕຳແຈ່ວ ຂ້ອຍໃຫ້ລາວລວກ ລາວບໍ່ລວກ ຂ້ອຍບໍ່ກິນເລີຍ. ເອົາ ເອົາ ຍິນດີນຳພີ່ນ້ອງ. ອັນຂຶ້ນປີໃໝ່ເດ້ບໍ່ນີ້ ຮ້ານແນວນີ້? ຈັກ ເຮົາກໍຍັງບໍ່ ສົງການເດ້ບໍ່? ບໍ່ເທື່ອ ເນາະ. ປີໃໝ່ເດີແລ້ວນີ້ ຕ້ອນຮັບປີໃໝ່ໂລດນີ້. ເບິ່ງໄປນີ້ແຫຼະ ບໍ່ເຊື່ອ. ຍັງອີກເດືອນປາຍເນາະ. ໂດຍ. ນີ້ກໍວັນທີ 45. ດີເລີຍ ຕ້ອນຮັບປີໃໝ່ເລີຍ ຕ້ອນຮັບປີໃໝ່ເລີຍເດ້ນີ້ ສົງການເລີຍ. ຕ້ອນຮັບແຕ່ເຮືອນນີ້ແຫຼະ ເຄື່ອງຍັງບໍ່ທັນໄດ້ເທື່ອ. ເຊີນທີມງານມາກິນເປັດແຫຼະ. ເອີ ຄັກເດ້ນີ້ ຮ້ານໃໝ່ນີ້ຄ້ຳຄູນໄດ໋ ໄດ້ດອກ ມັນໃກ້ທາງຢູ່ ເໝາະຢູ່ດອກ. ຮ້ານຄ້ານີ້ ເພາະວ່າຜ່ານໄປຜ່ານມານີ້ສາມາດ ເພິ່ນທີ່ຂັບລົດຂັບລາງນີ້ສາມາດຈອດແລ້ວກະເຫັນໄດ້ ແຕ່ວ່າຢູ່ເຂົ້າໄປທາງໃນພຸ້ນນີ້ຊິບໍ່ປານໃດ. ນີ້ມັນຕິດທາງເລີຍ ຄັກຢູ່ດອກນີ້ເນາະ. ເອົາ ສາວບ່າວບຸນຄົງເດີ ເດີນທາງກ່ອນເດີ. ໂດຍ ເອົາເດີ ທາງນ້ອງໆນຳເດີ. ຂອບໃຈຫຼາຍໆເດີ. ໄປແຫຼະພີ່ນ້ອງ ໄປເອົາຂີ້ແກບກ່ອນບາດນີ້. ຂີ້ແກບຫຼືຂີ້ຝຸ່ນນັ້ນແຫຼະ ໃຫ້ມືໃສ່ອັນນັ້ນອີກ. ໂດຍ ເອົາໄປກ່ອນເດີ. ໄປພີ່ນ້ອງເອີຍ ດຽວຈັ່ງມາຢ້ຽມຢາມໃໝ່ເນາະ ມາເບິ່ງຄວາມສຳເລັດນຳກັນອີກເທື່ອໜຶ່ງເນາະ. ຮ້ານຄ້າຮ້ານຂາຍລາວ ໂອ້ຍ ອັນນັ້ນພີ່ນ້ອງເນາະ ອັນນີ້ແຫຼະກໍຂຶ້ນຢູ່ກັບຄວາມພະຍາຍາມ ຄວາມຂະຫຍັນ ຄວາມອົດທົນ. ສິ່ງທີ່ເຮົາຢາກໄດ້ ສິ່ງທີ່ເຮົາຢາກມີ ເຮົາກະເກັບອອມໆເອົາພີ່ນ້ອງ ເຖິງຊິຊ້າ ເຖິງຊິເລັວກະຄ່ອຍມາຄ່ອຍໄປຄ່ອຍເປັນເນາະ. ພໍມັນຂຶ້ນມາເປັນຮູບຮ່າງແບບຊີ້ນີ້ກະ ນີ້ແຫຼະພີ່ນ້ອງເອີຍ ເຮົາກະພູມໃຈເນາະພີ່ນ້ອງເນາະ. ແຕ່ບໍ່ຊຽງເຫັນກະຍັງດີໃຈນຳທາງຄອບຄົວເພິ່ນເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ທຸກສິ່ງທຸກຢ່າງກະຂຶ້ນຢູ່ຄວາມພະຍາຍາມເຮົາເບິດຫັ້ນແຫຼະພີ່ນ້ອງເນາະ ຢູ່ທີ່ວ່າມັນຊິໃຊ້ເວລາເທົ່າໃດແຄ່ນັ້ນແຫຼະພີ່ນ້ອງເນາະ ເຮົາຂຶ້ນຢູ່ກັບເຮົານຳເນາະ. ຕັ້ງອົກຕັ້ງໃຈພີ່ນ້ອງເອີຍ. ໄປເນາະ ມີໂອກາດຈັ່ງມາຢ້ຽມຢາມຖາມຂ່າວໃໝ່. ຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ບາຍບາຍພີ່ນ້ອງເອີຍເນາະ. ໂອ້ ຫານດື່ມເດີພີ່ນ້ອງເນາະ. ເອົາ ດຽວໄປຕໍ່ກັນຢູ່ອັນນີ້ກ່ອນກໍໄດ້ຊະພີ່ນ້ອງ ໄປເອົາຂີ້ງົວກ່ອນເນາະ. ຢ້ຽມຢາມນັ້ນກ່ອນ ວ່າສັ່ງເຂົາເຈົ້າໄວ້ແລ້ວມື້ວານນີ້. ຫຍັງເດ້ບາດນີ້ ຢຽບໄມ້ເນາະ. ໂອ້ ຈັກລ້ອງນີ້ພີ່ນ້ອງ ຕະປູເຮົາເດ້ນີ້ເນາະ. ອ່ະ ດຽວພີ່ນ້ອງ ດຽວໄປຕໍ່ກັນຢູ່ດີ. ມາຮອດແລ້ວພີ່ນ້ອງເອີຍເນາະ. ໂອ້ ບ້ານນີ້ກະເຄີຍມາຊ່ວຍເຫຼືອເບື້ອງຕົ້ນຄອບຄົວໜຶ່ງຢູ່ພີ່ນ້ອງເອີຍ. ເຮືອນລາວຊິຢູ່ໃນພຸ້ນແຫຼະ ຈັກຢູ່ໃສລະບຸຊຸມື້ນີ້. ຈັກລາວຊື່ຫຍັງແຫຼະພີ່ນ້ອງ ທີ່ວ່າຢູ່ໃນກະຕູບ ມາເຂົາບໍ່ດີນະ. ໃຊ່ອັນເຈົ້າຂອງເຮືອນເພິ່ນໄປໃສເພາະ? ຍັງຢູ່ເຮືອນ. ຢູ່ໃສນະ? ເຮືອນນັ້ນບໍ່? ບໍ່ ນີ້ເດ້. ເຮືອນໃສ ເຮືອນນີ້? ເຮົາສັ່ງອັນຂີ້ງົວນຳລາວໄດ໋ ມື້ວານນີ້. ເຂົາໄປແລ້ວ ເຂົາໄປກວດມັນ. ໄປກວດມັນແຫຼະ. ບໍ່ມີໃຜຢູ່ເລີຍບໍ່? ເອົ້າ ເຮັດແນວໃດຊະນີ້ ອັນໃຫ້ລາວກວດຂີ້ແວ້ໃຫ້ມື້ວານນີ້ເນາະ ໄດ້ແລ້ວບໍ່ເນາະ? ຈັກ. ຮະ ບໍ່ມີໃຜຢູ່ເລີຍບໍ່? ຕາຍຄັກບາດນີ້ພີ່ນ້ອງເອີຍ. ນີ້ແຫຼະນີ້ ຂີ້ງົວວານນີ້ແຫຼະນີ້ ຢູ່ນີ້ແຫຼະ. ຕາຍເນາະ ໄດ້ຊ້ຳບາດນີ້ພີ່ນ້ອງ ເຮັດແນວໃດນີ້? ຂ້ອຍຢາກເອົາໄປເສີມອີກໜ້ອຍໜຶ່ງ ມັນຢາກບາງຢູ່ມື້ເຊົ້ານີ້. ຂ້ອຍຢາກມາຊື້ຂີ້ງົວນຳ ບໍ່ມີຄົນຢູ່ຊ້ຳ. ລາວໄປກັນສວນບໍ່? ແມ່ນ. ຕອນແລງພຸ້ນບໍ່ລາວມາເອີຍ? ແມ່ນ ຕອນແລງພຸ້ນແຫຼະ. ເຫັນໄດ້ຊະ ໃນເຮືອນເຈົ້າບໍ່ມີບໍ່? ບໍ່ມີ. ຂີ້ງົວ ບໍ່ມີຮອດງົວ ຂີ້ມັນກໍຍັງບໍ່ມີ. ຕາຍຄັກຊາວບ້ານນີ້ເນາະ. ເນາະ ແລະສາມີແຕ່ວ່າດຽວຊິມາເອົາໃໝ່ ຄັນວ່າມາແລ້ວບອກໃຫ້ລາວຮ່າຍໄວ້ໃຫ້ເຮົານີ້ເດີ. ໂດຍ. ຈັກສອງກະສອບກໍໄດ້ເອີຍເດີ ດຽວເຮົາຊິມາເອົາ. ໂດຍ. ລາວຈັກຢູ່ດອກ ມື້ວານນີ້ເຮົາມາເອົານຳລາວຢູ່. ເອົາໄປໃຊ້ຫຍັງ ເອົາຂີ້ງົວ? ໃສ່ປູກຜັກ. ປູກຜັກບົວ ຜັກຫຍັງ ຜັກກິນເອງນີ້ແຫຼະ. ນີ້ແຫຼະພີ່ນ້ອງ ຂີ້ງົວໝ່ອງມັນແຫ້ງນີ້ ຫຼາຍຢູ່ດອກ ຄັກຢູ່ແຖວນີ້. ໂອ້ຍເນາະ ເອົາ ສ່ຳນັ້ນແຫຼະຊະພີ່ນ້ອງເອີຍເນາະ ດຽວຈັ່ງມາເອົາໃໝ່ ລາວບໍ່ຢູ່ຊ້ຳ ລາວບໍ່ໄດ້ຮ່າຍໄວ້ໃຫ້. ໄປເນາະ ມີແຕ່ວ່າລາພີ່ລານ້ອງໄປກ່ອນເນາະ ດຽວຈັ່ງມາເອົາໃໝ່ພີ່ນ້ອງເອີຍເນາະ ລາວໄປໄຮ່ໄປສວນລາວເນາະ. ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ ລາພີ່ລານ້ອງໄປກ່ອນເນາະ ດຽວຕິດຕາມຮັບຊົມນຳກັນອີກຄລິບຕໍ່ໄປເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.